ຢູ່ຊື່ໆ ຢ່າຫັນຊ້າຍຫັນຂວາ. ອາກາດເຢັນນະ ໃກ້ແລ້ວ ໃກ້ຊິເສັງແລ້ວເນາະ. ຮະ? ເສັງໄດ້ບັກຫຍັງປຽກ? ເສັງໄດ້ບັກຫ້າ. ໄດ້ຜ່ານແຕ່ວ່າ ຊ້ອມບໍ່ນີ້ນະ? ໂອ້ ຊິໄດ້ເສັງບັກຮຽນໜຶ່ງລະໄດ໋. ທິດໜ້າເສັງບໍ່? ເສັງແລ້ວພັກມື້ໃດ? ບໍ່ໄດ້ເສັງຕົກກໍເສັງຄືນນະ. ນັ້ນແຫຼະ. ຜູ້ໃດຮຽນບໍ່ເກັ່ງກໍໄດ້ເສັງຄືນ ແລ້ວຜູ້ໃດເສັງສອງລອບສາມລອບບໍ່ໄດ້ຄືນ ກໍແມ່ນໄດ້ຢູ່ຫ້ອງ. ຮຽນ ປ.2 ກໍໄດ້ຢູ່ ປ.2 ຜູ້ຮຽນ ປ.3 ກໍໄດ້ຢູ່ ປ.3 ນະ. ແຕ່ລະມື້ເຂົາສອນຫຍັງແດ່? ຮະ? ບໍ່ ເຂົາໄດ້ສອນສະຫຼະອະສະຫຼະຢູ່ບໍ່ປຽກ? ສອນຫຍັງ? ແບບວ່າອ່ານຊື່ເຈົ້າຂອງ ຂຽນຊື່ເຈົ້າຂອງກໍເປັນຢູ່ບໍ່? ເປັນນະ. ປຽກນີ້ຂຽນວ່າຈັ່ງໃດ? ປ ປາ ແລ້ວກໍອີ່ຫຍັງ? ຮະ? ຂຽນປຽກນະ. ໂອ້ ມີຫຼາຍຄົນຢູ່ ຂຽນຊື່ເຈົ້າຂອງກໍຍັງຜິດນະ. ຂຽນຊື່ເຈົ້າຂອງບໍ່ເປັນ ຂຽນຊື່ເຈົ້າຂອງຜິດນີ້ກໍແມ່ນສົມຄວນລະໄດ໋ນ້ອຍເນາະ. ບາງຄົນນີ້ກໍເຂົາຍັງຖາມວ່າ ຄິດມາໄດ້ຈັ່ງໃດວະ? ໂອ້ ຈົກສະຫຼາກໄດ້ ຈົກສະຫຼາກຂຶ້ນ ມີໄດ໋ແຕ່ກ່ອນ. ຢູ່ບ້ານນັ້ນນະ ເສັງບໍ່ໄດ້ ເອົ້າ ກູກໍໝົດຄວາມສາມາດແລ້ວ ຂຽນ ກ ໄກ່ ຮອດ ຮ ເຮືອນເດີ. ຂຽນທີແລກ ກ ໄກ່ ຂ ໄຂ່ ບໍ່ໄດ້ ໝົດ. ເອົາທ່ອງ ກ ໄກ່ ເບິ່ງດູ ທ່ອງ ກ ໄກ່ ກໍບໍ່ໄດ້. ເອົາຈົກສະຫຼາກເບິ່ງໜຶ່ງ ຈັບໄມ້ສັ້ນໄມ້ຍາວ ຈັບໄມ້ສັ້ນໄມ້ຍາວ ກໍໄອ້ດວງສວຍກໍຈັ່ງບໍ່ໄດ້ຂຶ້ນຢູ່ນັ້ນແຫຼະ. ໂອ້ ການນີ້ກໍຍັງໄຄ ເຮົາໄດ້ໄປຮຽນບ່ອນດີ ເຮົາໄດ້ໄປຮຽນບ່ອນຄູອາຈານເພິ່ນໃຈໃສ່ສອນ ສິດສອນ. ຖ້າຮຽນຢູ່ທາງນອກນີ້ ຂຶ້ນໄປຮອດອາຈານເພິ່ນວ່າຈັ່ງໃດ? ເອົາຈົດ ໄກ່ໃຫ້ຈົດ. ອັນນີ້ໄດ້ໄກ່ບໍ່? ອ່ານໃຫ້ຈົດຍັງໄຄ. ແຕ່ກ່ອນເນາະ ຮຽນເນາະ ຂຶ້ນໄປຮອດອາຈານໝາຍເລີຍໄດ໋ ເອົາບ່ອນຫັ້ນຮອດບ່ອນນີ້. ອາຈານກໍໄປນັ່ງຈິບກາແຟຢູ່ເສີຍ. ຄັກຢູ່ ຄັກໆ. ໃບຫຍັງເນາະນີ້? ຮະ? ໃບຫຍັງນີ້? ໄປຊ່ວຍຮຽນ ຕັ້ງໃຈຮຽນກໍດີໃຈນຳ. ຂາຕັ້ງກ້ອງອາຈານ. ຊ່ວຍຮຽນ ຕັ້ງໃຈຮຽນກໍພໍສະໜັບສະໜູນ. ແຕ່ຖ້າບໍ່ຕັ້ງຈິດບໍ່ຕັ້ງໃຈນີ້ກໍຢາກຍອມໄດ໋ເນາະ ເນາະ. ເວລາຄູອາຈານເພິ່ນສອນກໍບໍ່ມີຫຼັບຕິ? ໂອ້ ສຽງຕົງໆນີ້ກໍຍັງໄປໂຮງຮຽນຢູ່ໄດ໋ເນາະ. ໂອ້ ຜູ້ໃດໄປສົ່ງ? ໂອ້ ໄປລົດຮັບສົ່ງ ໄຄຢູ່ ໄດ້ໄປອຳໄປຮຽນ ໄປຮ່ຳໄປຮຽນນະ. ເປັນຈັ່ງໃດ ລາວບໍ່ດື້ບໍ່? ເຫັນມີຜູ້ສາວຜູ້ໜຶ່ງໄດ໋ນັ່ງຂ້າງໆນະ. ມີຜູ້ສາວຜູ້ໜຶ່ງໄດ໋ນັ່ງຂ້າງໆ ສຽງ ຮະ ແມ່ນຫວາ? ຮະ ຜູ້ສາວຂາເປ ປະໂທ ເອົາອີງາມມາກັບໃຄຫວາ? ເວົ້າເລື່ອງຜູ້ສາວຂາເປລະ ມີແມ່ອອກໜຶ່ງ ແຕ່ກ່ອນນະ ລາວມັກງາມ. ແມ່ອອກນີ້ລະ ເປັນສາວນີ້ມັກຫວີຜົມ ໄປໃສກໍຕ້ອງມີຫວີ ແລ້ວກໍແວ່ນ. ມື້ນັ້ນຊິໄປກິນດອງນະ ສາວໆ ໄອ້ແບບຜົມກໍຢາກຫຍອງໜ້ອຍໜຶ່ງແຫຼະ ຟັນເຈິງໆ. ເຈົ້າຄິດເບິ່ງເນາະ ຟັນເຈິງໆ ຜົມອາດຊິຫຍອງໆ ຕາກໍຢາກເລ່ໆໜ້ອຍໜຶ່ງ. ສາວຕາເລ່ນັ້ນແຫຼະ. ເຂົາເວົ້າ ສົມມຸດວ່າຖ້າຊິເວົ້ານຳຈູປຽກ ກໍລາວບໍ່ໄດ້ເບິ່ງໄດ໋ ພຸ້ນລາວເບິ່ງພີ້ໄດ໋. ເສັດຮຽບຮ້ອຍ ມື້ນັ້ນຍິງແວ່ນ ເພິ່ນບາດນີ້ ໂອ້ ງາມແລ້ວບໍ່ ປິດຊ້າຍປິດຂວາ ຖອຍຫຼັງອອກ ຖອຍຫຼັງອອກ. ໂອ້ ດ້ານນີ້ຢ້ານເຂັມຂັດບໍ່ເຖິງ ຖອຍຫຼັງອອກ ຖອຍຫຼັງອອກ ເປັນຈັ່ງໃດວະ? ຕົກເຮືອນ. ຈາກໄອ້ຕາເລ່ຂາເປແຖມ. ໂອ້ ຄືເຂົາເວົ້າ ຜູ້ເຖົ້າຜູ້ແກ່ເຂົາ ຂີ້ຮ້າຍທ້າຍເປ ແມ່ນຄວາມເປະ. ອັນນີ້ວິບາກກຳໃຜວິບາກກຳມັນໄດ໋. ເຮົາເຮັດບຸນມາໄດ້ຈັ່ງຊັ້ນ. ແຕ່ກໍຄືຊິບໍ່ມີແລ້ວເນາະ ອ້າຍຈົວເຮົາເນາະ. ແຕ່ກໍຍັງມີອົງໜຶ່ງໄດ໋ນ້ອຍເນາະ. ຈົວໃດລະ? ນັ້ນແຫຼະ ບອກບໍ່ຟັງແມ່ນບໍ່? ມາຂີ້ຮ້າຍທ້າຍເປແທ້ລະ ບໍ່ຮູ້ເປັນຈັ່ງໃດລະຊ່ວງນີ້ ບໍ່ໄດ້ຕິດຕໍ່ຫາ. ເພາະວ່າຖ້າຜູ້ໃດບອກບໍ່ຟັງກໍບໍ່ຮູ້ເລື່ອງນຳໄດ໋ເນາະ ເຈົ້າຝົນ. ເຈົ້າຝົນ ຈົວຫຼັກ 52. ເປັນຈັ່ງໃດ ບໍ່ຄິດຮອດວັດຕິ? ມີເງິນເກັບເທົ່າໃດລະຕອນນີ້? ປະມານລ້ານປາຍ. ກໍໄຄຢູ່. ຢູ່ວັດໄດ້ມີເງິນເກັບຢູ່ວ່າຢູ່ພຸ້ນ? ເອົາມາແຕ່ທາງໃດຢູ່ພຸ້ນ? ໃສ່ບາດ. ໄດ້ມື້ລະ 10 ພັນເນາະ ຮອດບໍ່? ໂອ້ ກາຍ. ໂຫ ໄດ້ຫຼາຍປານນັ້ນພຸ້ນຕິເອີຍ. ມື້ 50 ພຸ້ນນະ ຕໍ່ມື້ນະ. ໂອ້ ຊິບໍ່ໄດ້ໄປບວດແຖວນັ້ນບໍ່ເຮີ້ຍ? ບາດເຮົາບໍ່ໄດ້ບິນບາດແລ້ວ ບິນບາດກໍບໍ່ໄດ້ໃຊ້ເງິນແລ້ວ ອີດູຕົນແມ່ອອກໄດ໋. ຂໍໃຫ້ໄດ້ອາຫານມາສັນນີ້ກະສຸດຍອດແລ້ວນະ. ເພາະວ່າພໍ່ອອກແມ່ອອກກະຫາເງິນກະຍາກຍາກ. ມື້ນີ້ໄປປະຊຸມຢູ່ວັດແອກຊ້າງ ເຂົາເຮັດຖະໜົນຫົນທາງ ເຂົາເຮັດທາງຄອນກຣີດລອບບ້ານ ກໍເລີຍໄດ້ປະຊຸມກັນວ່າ ໂອ້ ເຮັດຈັ່ງໃດວ່າຊັ້ນ. ແມ່ອອກພໍ່ອອກເພິ່ນກໍຂໍໃຫ້ຄວາມຊ່ວຍເຫຼືອ ອາຈານລິນເອີຍ ຊ່ວຍຂ້ານ້ອຍແດ່ໄດ໋. ພະອາຈານກໍເລີຍວ່າ ໂອ້ ແມ່ອອກໃຫ້ຊ່ອຍແນວໃດອີກເນາະ ຊ່ອຍເປັນປາກເປັນສຽງໃຫ້ແດ່ໄດ໋. ຕອນນີ້ເຮັດຖະໜົນຫົນທາງທີ່ພະອາຈານໄດ້ໄປນຳພາເຮັດພາທຳ ສ້າງປະປົງປະປາ ໄດ້ໄປຕໍ່ຍອດທອດຖວາຍ ເຮັດຖະໜົນຫົນທາງກໍໄດ້ 50 ເປີເຊັນແລ້ວ. ເຮັດທາງກວ້າງທັງຍາວ ໂອ້ ເຫັນແລ້ວພູມອົກພູມໃຈນຳພໍ່ອອກແມ່ອອກໄທບ້ານ ຊາວບ້ານບ້ານແອກຊ້າງ ແຕ່ເຂົາເຈົ້າສາມັກຄີກັນໃສ່ຜູ້ສິບຜູ້ຫ້າ ກໍເລີຍທີແລກ ທາງຜູ້ໃຫຍ່ບ້ານສະເໜີໄປຜູ້ລະ 500,000 ຄອບຄົວໜຶ່ງ 500,000 500,000. ບາງຄອບຄົວກໍ ໂອ້ ອາຈານ ຜູ້ໃຫຍ່ບ້ານເອີຍ ມັນຫາເງິນມັນຍາກ ຄອບຄົວລະ 500,000 ຄອບຄົວລະລ້ານນີ້ ໂອ້ ຍາກໆລະ ຫາບໍ່ມີອະ. ຊ່ວງນີ້ຂາຍມັນຕົ້ນກໍບໍ່ມີ ຂາຍສາລີກໍບໍ່ໄດ້ປູກ ຂາຍໝູຂາຍໝາ ຂາຍເປັດຂາຍໄກ່ກໍພໍກະເທີນ. ບາງຄອບຄົວກໍວ່າ ໂອ້ ບາດນີ້ນາຍບ້ານນີ້ກໍໄດ້ວ່າ ໂອ້ ຈັ່ງໃດກໍຈັ່ງໃດ ອາຈານໄດ້ນິມົນອາຈານໄດ໋. ສຸດທ້າຍມາບໍ່ພົ້ນພະລິນອີກແລ້ວ ພະລິນໄປ ບາດນີ້ໄປຮອດ ໂອ້ ພໍ່ອອກແມ່ອອກມານັ່ງລຽງໆເປັນ 100 ຄົນ ມີທັງຜູ້ເຖົ້າຜູ້ແກ່ ມີທັງອອກຕົນຍາດໂຍມໄປປະຊຸມກັນ ກໍໄປນັ່ງ ໄປນັ່ງປະຊຸມກັນເສັດຮຽບຮ້ອຍ ພະອາຈານກໍຖາມ ໂອ້ ມື້ນີ້ຊິໄດ້ມາກິນເຂົ້າຢາມພໍ່ອອກແມ່ອອກບ້ານແອກຊ້າງລະເນາະ. ພໍ່ອອກແມ່ອອກບ້ານແອກຊ້າງ ຕຳໝາກຫຸ່ງ ປີ້ງປາ ມີຜັກມີອັນເສັດຮຽບຮ້ອຍ ພະອາຈານກໍ ຈັ່ງໃດກໍຢ່າ ຂ້ອຍຢາກເຂົ້າປານນີ້ ຂ້ອຍບໍ່ໄດ້ສັນເຂົ້າຕັ້ງແຕ່ມື້ວານນີ້. ສຸພະສອງອົງ ອາຈານໂຈມ ອາຈານຈ້ອນ ເພິ່ນສັນເຊົ້າແລ້ວຊິເນາະ ເພິ່ນກໍສະບາຍກໍ ອັນນີ້ຊິທັງເວົ້າທັງຮ້ອງ ທ້ອງກອດ ກອດ ກອດ ຈັ່ງໃດກໍຢ່າ ໃຫ້ພະສັນເຂົ້າກ່ອນເຖາະ. ພໍສັນເຂົ້າຈຸເພິ່ນກໍຢ່າກ່ອນແຫຼະເນາະ ເນາະ ຊຸມໄດ້ສັນສອງມື້ຊິສັ່ງພີຊິ ຫ້ວຍ ແອບເຂົ້າໝົດເທົ່ານີ້ບໍ່ວະ ຂໍອີກແອບໜຶ່ງ ໝົດສອງ. ເຂົາວ່າ ໂອ້ ອາຈານລິນສັນຫຼາຍແທ້ ບໍ່ສັນຫຼາຍຈັ່ງໃດ ຂ້ອຍລະຕັ້ງແຕ່ມື້ວານນີ້ບໍ່ໄດ້ສັນ. ເສ ເສັດສັນເຂົ້າເສັດຮຽບຮ້ອຍ ກໍປະຊຸມກັນຕໍ່ ກໍເວົ້າເລື່ອງເກັບເງິນນະ ເວົ້າເລື່ອງເກັບເງິນ ຜູ້ຕອນນັ້ນຕອນນີ້ ເວົ້າເລື່ອງເກັບນີ້ ໂອ້ ຢາກຍາກເນາະ ເນາະ. ຖ້າເວົ້າເລື່ອງໃຫ້ນີ້ ໂອ້ຍ ໃຜກໍຢາກຮັບໄດ໋. ຕົກເຮືອນເທົ່ານັ້ນເທົ່ານີ້ ແມ່ອອກໜຶ່ງສະເໜີຄອບຄົວລະ 3 ລ້ານ ຈຸໄດ້ຟັງ ໂອ້ໂຫ ແບບວ່າຊິເອົາເງິນມາແຕ່ທາງໃດ 3 ລ້ານ ຈະເພິ່ນກະເວົ້າໄປ ຕອນນັ້ນຕອນນີ້ ພະອາຈານວ່າ ໂອ້ ອີດູຕົນພໍ່ອອກແມ່ອອກໄດ໋ ອີດູຕົນພໍ່ອອກແມ່ອອກ ຄອບຄົວລະ 3 ລ້ານນີ້ ຢ້ານແມ່ນແພງໄປບໍ? ບາດນີ້ພະອາຈານກໍເລີຍມາອະທິບາຍ ເອົ້າ ຈັ່ງໃດກໍຢ່າ ເຈົ້າສະເໜີໄປຄອບຄົວລະ 3 ລ້ານ ຖ້າເປັນໂຍມກັບໂຍມສະເໜີນີ້ ບໍ່ຢາກຖວາຍເນາະ ບໍ່ຢາກໃຫ້ແລ້ວ ບໍ່ເທີສາມພໍ່ອອກສອນເພັດເບິ່ງແໝ ກໍເລີຍວ່າ ເອົາຈັ່ງຊີ້ຊະ ພໍ່ອອກແມ່ອອກເອີຍ ເອົາຈັ່ງຊີ້ຊະ ແບ່ງເປັນກອງບຸນຊະ ກອງບຸນລະ 3 ລ້ານກີບ ຄອບຄົວຜູ້ມີລົດ ຜູ້ຢູ່ໜ້າທາງ ຫຼືວ່າຜູ້ມີຢູ່ມີກິນ ຄອບຄົວລະ 3 ລ້ານກີບ ຄອບຄົວໃດມີລົດຈັກ ພໍມີຢູ່ມີກິນ ບໍ່ຕິດບໍ່ຂັດ ສົ່ງລູກຮຽນຍັງພໍມີເງິນເກັບເລັກໆນ້ອຍໆ ຄອບຄົວລະ 2 ລ້ານ ແຕ່ຖ້າຄອບຄົວໃດທີ່ຍັງເອົາຕິດໆຂັດໆ ເລັກໆນ້ອຍໆ ກໍຄອບຄົວລະລ້ານ ແຕ່ຖ້າຄອບຄົວໃດບໍ່ມີແທ້ໆ ຜົວອາມະພາດ ເມຍເປັນອາມະພຶກ ລູກຕິດຢອກຕິດຢາ 10,000 ກີບກໍເອົາ ຫຼືວ່າມາຊ່ວຍແຮງຊ່ວຍອັນນັ້ນກໍເອົາ ບໍ່ມີເງິນນ້ອຍ ບໍ່ຄອຍວາດສະໜາ ບໍ່ດູຖູກຄົນຈົນ ຂໍໃຫ້ໄດ້ມາຕັກປູນຕັກຊາຍຊ່ອຍຊ້ອນໜຶ່ງກໍຍັງດີ. ເສັດຮຽບຮ້ອຍ ສະເໜີໄປສະເໜີມາ ທີແລກເຂົາກໍບໍ່ຢາກເຫັນດີໄດ໋ເນາະ ເງິນຢູ່ກະເປົາເຂົາເນາະ ກໍເລີຍວ່າ ເອົ້າ ນາຍບ້ານເນາະ ອອກໄດ້ເທົ່າໃດ? ນາຍບ້ານເກົາຫົວຫຍອກໆໆ ບໍ່ຫວິດກູອີກແລ້ວວະ. ນາຍບ້ານກໍ ໂອ້ ຖາມເບິ່ງລູກບ້ານເບິ່ງດູ ເອົ້າ ນາຍບ້ານນີ້ຕ້ອງເປັນຫຼັກເປັນແຫຼ່ງໃຫ້ເຂົາເຈົ້າ. ນາຍບ້ານກໍ ຖ້າອາຈານເວົ້າ 3 ລ້ານກໍ 3 ລ້ານ. ຫ້ວຍ ເມຍໄດ້ມາຢູ່ຫວາ? ພະອາຈານຖາມ. ເມຍກໍຢູ່ເຮືອນພຸ້ນລະ ໄປຂໍເມຍເພີ່ມເດີ. ເສັດຮຽບຮ້ອຍ ໂທໄປຫາເມຍ ຕ້ອງແລງ ຕ້ອງແລງ ພະອາຈານວ່າຂໍສີ່ຊະ. ເສັດຮຽບຮ້ອຍ ໂທຫາເມຍປຶບ ເມຍຮັບສາຍ ຮັລໂຫຼ ເລີກປະຊຸມແລ້ວບໍ່? ຍັງ. ວ່າຈັ່ງໃດແທ້? ໂອ້ ເຂົາເກັບຜູ້ລະ 3 ລ້ານ 4 ລ້ານນີ້ ເຮັດຈັ່ງໃດ? ບໍ່ມີເງິນແລ້ວ. ເອົາເງິນເອົາຄຳມາທາງໃດ? ຈັ່ງໃດຈະຈັ່ງໄດ້ ອາຈານລິນໄດ້ມາ. ຫ້ວຍ ອາຈານລິນວະ? ເອົາ 4 ລ້ານ 4 ລ້ານຊັ້ນ. ໂອ້ ໄດ້. ວ່ານາຍບ້ານ 4 ລ້ານ ຄະນະບ້ານ ບາດນີ້ຫົວໜ້າອອກສີ່ ລູກນ້ອງກໍຢາກອອກໄດ໋ແມ່ນບໍ່? ຫົວໜ້າໃຫຍ່ອອກຄວາມສາມັກຄີ. ອ້າວ ຜູ້ຮອງກະ 4 ລ້ານ ຜູ້ຮອງສາມກະ 4 ລ້ານ ເຖົ້າແກ່ໃນໂຮມ ຜູ້ລະ 3 ລ້ານ 4 ລ້ານ. ເອົາ ເມົາກັນໃສ່. ພໍ່ເຖົ້າເສື້ອແດງ ຈັກຊື່ພໍ່ເຖົ້າຫຍັງ ພໍ່ເຖົ້າໜຶ່ງບອກວ່າ ເຈົ້າເດ້ພໍ່ຕຸ? ແມ່ອອກຖາມ ເຈົ້າເດ້ເທົ່າໃດ? ໂອ້ ຂ້ອຍຊິຊ່ອຍໄດ້ 2 ລ້ານລະ ໝົດຂີດກໍເທົ່ານີ້ລະ. ຂານີ້ກໍຍົກບໍ່ຢາກຂຶ້ນ ເຖົ້າແກ່ຊະລາລະ 60 70 ລະ ໄປແບະຫາມສາມລໍ້ເປັນກຳມະກອນກໍບໍ່ໄດ້ແລ້ວລະ. ໃຫ້ 2 ລ້ານກໍຖືວ່າບຸນຂ້ອຍລະ. ແມ່ອອກກໍວ່າ ໂອ້ ກໍຊ່ອຍແດ່ຕິ ວ່າຊັ້ນ. ແມ່ອອກກໍບໍ່ຖາມວ່າ ບາດນີ້ພະອາຈານ ເບິ່ງດູ ຂ້ອຍຈັບໄມເບິ່ງດູ. ພະອາຈານກໍເລີຍຖາມຍອງລາວໄດ໋ ເປັນຈັ່ງໃດພໍ່ຕູ້ ຊ່ວງນີ້ຍັງເຈັບຫຼັງເຈັບແອວຢູ່ບໍ່? ໂອ້ຍ ວ່າເລື່ອງເຈັບຫຼັງເຈັບແອວ ອາຈານຄືຮູ້ນີ້. ໃຜຄິດໃນໃຈ ບໍ່ຮູ້ຈັ່ງໃດ ອາຍຸປານນີ້ຊິບໍ່ເຈັບຫຼັງກັນເຕັກກົ້ນຂ້ອຍນີ້ເນາະ. 60 70 ແລ້ວຊິ ເບິ່ງທ່ານັ່ງເພິ່ນກໍໂອ້ຍໆ ເພິ່ນວ່າ ປ້າ ອາຈານຮູ້ຂ້ານ້ອຍວ່າເຈັບຫຼັງ ມົນນ້ຳໃຫ້ຂ້ານ້ອຍກິນໄດ້ໄໝ? ເພິ່ນວ່າ ຢາກກິນນ້ຳມົນກໍໄດ້ ບາດນີ້ ພະອາຈານກໍເລີຍວ່າ ເອົາຈັ່ງຊີ້ ພໍ່ຕູ້ ຈັ່ງໃດກໍຢ່າ ເຖົ້າແກ່ແນວໂຮມເຂົາເຈົ້ານີ້ ເຂົາເຈົ້າອອກຜູ້ລະເລັກຜູ້ລະນ້ອຍ ຜູ້ 2 ລ້ານ 3 ລ້ານ ເຮົາເປັນຜູ້ເຖົ້າຜູ້ແກ່ ຂໍຊະເນາະ 3 ລ້ານຊະເນາະ. ລາວກໍເລີຍວ່າ ໂອ້ ອັນຈັ່ງໃດກໍຈັ່ງບໍ່ຢ່າຊິ ຈຳເປັນໄດ້ຂາຍງົວຊະໃດ. ລາວລັ່ນວາຈາຂາຍງົວ ພະອາຈານວ່າ ຂ້ອຍຢາກຍິນຄຳນີ້ແຫຼະ ອັນຂາຍງົວສ້າງທາງຊ່ວຍປະຊາຊົນນີ້ແຫຼະ. ກໍເລີຍເຮັດໄປເຮັດມາລາວຮັບວ່າຊັ້ນ. ຈັ່ງໃດຂ້ານ້ອຍກໍເຫັນອາຈານເວົ້າຖືກອົກຖືກໃຈນີ້ແຫຼະ ຄົນເຮົານະ ຖ້າຖືກໃຈນະ ຖ້າຖືກໃຈນີ້ ບໍ່ມີກໍໄປຫາຢືມມາໃຊ້ ບໍ່ມີກໍໄດ້ຂາຍງົວໃສ່ໄດ໋ ລາວເວົ້າຫາ. ເຫັນໝູ່ ໝູ່ກະໝູ່ບໍ່ຢ່າແທ້ ຜູ້ນັ້ນກະຈົກ ຜູ້ນີ້ກະຈົກ ໝົດບ້ານໝົດເມືອງ ຈົກໝົດທຶດໆ ຍັງແຕ່ໂຕຜູ້ດຽວ ກະໄດ້ຈົກນຳເຂົາແຫຼະ. ເຮັດໄປເຮັດມາ ລາວວ່າສັນຍາວ່າຊິຂາຍງົວຊ່ວຍ. ບາດນີ້ພໍ່ອອກແມ່ອອກກະຕົກລົງເຫັນດີກັນ. ເສັດຮຽບຮ້ອຍ ພໍ່ອອກກະວ່າ ໂອ້ ຖ້າອາຈານເວົ້າຈັ່ງຊີ້ຊິ ພະອາຈານກະເວົ້າແບບເປັນເຊີງທຳມະນັ້ນແຫຼະ ເພາະວ່າພະອາຈານມັກເວົ້າໃຫ້ເຂົາມີກຳລັງໃຈ. ມີພະອາຈານໂຈມເພິ່ນເວົ້າຊິ ເຈົ້າເຮັດລະເຮັດໃດ໋ ບໍ່ເຮັດຂ້ອຍບໍ່ເຮັດນຳໃດ໋. ເອົາ ໄປຮ້າຍເຂົາຊິ ຂ້ອຍກໍບໍ່ເຮັດໂກໜ້ອຍເນາະ. ໂອ້ຍ ສະໄຕອາຈານບຸນໂຈມແລ້ວເນາະ. ເຮັດລະເຮັດໃດ໋ ບໍ່ເຮັດຂ້ອຍກໍບໍ່ເຮັດນຳໃດ໋. ມາເວົ້າ ອາຈານລິນເວົ້າຊິ ໂອ້ ຈັ່ງໃດແມ່ອອກ ສະໄຕພະອາຈານ ເຮັດຈັ່ງໃດກໍເຮັດຍາກໄດ໋ເຮົານະ. ບ້ານເຮົາ ເຮົາເຮັດກໍແມ່ນເສັ້ນລູກເສັ້ນຫຼານເຮົາ ຕາຍແລ້ວເກີດ ເກີດແລ້ວຕາຍ ກໍຍັງໄດ້ໃຊ້ຢູ່ຖະໜົນຫົນທາງນີ້. ພໍ່ເຖົ້າໜຶ່ງຕົບມືຂຶ້ນສີຂຶ້ນ ໂອ້ ຜູ້ລາວບໍ່ເຮັດ ຂ້ອຍກໍຊິທານຊ່ອຍນີ້. ເອົາ ອາຈານເວົ້າຖືກ ສະຈົກ 4 ລ້ານອອກມາ ອໍ ຕົບມືທັງສາລາ ແລ້ວຕົບມືໃຫ້ພໍ່ໃຫຍ່ ແຕັບໆໆໆ ນະ. ໂອ້ ພໍອາຈານບຸນໂຈມເວົ້າແລ້ວ ເຂົາຢາກລຸກໜີພຸ້ນນະ ເຂົາຢ້ານເພິ່ນເດ້. ນີ້ລະ ພະອາຈານວ່າຄົນເຮົານີ້ນະ ຜູ້ໃດກໍມັກໝົດຄຸນງາມຄວາມດີ ຜູ້ໃດກໍມັກຍ້ອງ ຜູ້ໃດກໍມັກຄວາມດີ. ບໍ່ເຊື່ອເບິ່ງແມ້ ພະອາຈານວ່າ ເອົາເບິ່ງແມ້ ມື້ແລງນີ້ນະ ສົມມຸດວ່າຖ້າເຈົ້າມາກາບຕັ້ງຈິດອະທິຖານ ຢາກເຮັດບຸນເຮັດທານ ບໍ່ເຊື່ອມື້ແລງນີ້ຊິເຈົ້າມີໂຊກແມ່ນ ບາງທີໃຫ້ຫຼາຍກວ່າ 3 ລ້ານນະ. ແມ່ນກໍ ອາຈານມາມື້ນັ້ນ ອາຈານຂີ່ລົດຕູ້ ຂ້ານ້ອຍກໍຍັງຖືກເລກນຳອາຈານເດ້. ໂອ້ຍ ມັນຕອນໃດອີກ ພໍດີວ່າໄປມື້ນັ້ນຂີ່ລົດຕູ້ 45 ເດ້. ພໍແຕ່ລົງລົດ ເຈົ້າເພິ່ນບໍ່ຖາມຫຼາຍເລື່ອງ ຖາມທະບຽນລົດກ່ອນແຫຼະ. ອາຈານນັ່ງລົດຫຍັງມາ? ອາຈານນັ່ງລົດຫຍັງມາ? ເຂົາກໍນັ່ງລົດ ທະບຽນລົດໄອ້ 45 ແຫຼະ. ເສັດຮຽບຮ້ອຍ ເຈົ້າເພິ່ນກໍໄປສ່ຽງໂຊກ ຖືກຜູ້ລະ 1000 ກີບ ປານວ່າຖືກເປັນລ້ານ. ໂອ້ຍ 1000 ກີບ 70,000 ກີບ ປານນັ້ນດີໃຈເສຍໃດ. ແມ່ໃຫຍ່ໜຶ່ງຂາຍນ້ຳອ້ອຍ ບອກວ່າ ໂອ້ ເຫັນອາຈານລິນນະດີອົກດີໃຈ ຂ້ານ້ອຍກໍຖືກເລກນຳອາຈານ 1000 ກີບ ຂໍຖວາຍອາຈານເດີ. ລາວໃຈໃຫຍ່ໃດ໋ ຈັກຊື່ແມ່ໃຫຍ່ຫຍັງລາວວ່າ ລາວວ່າຮັບເປັນເຈົ້າພາບຊ່ວຍ 5 ລ້ານກີບພຸ້ນນະ ສ້າງທາງນັ້ນນະ. ລາວວ່າ ປ້າ ດີອົກດີໃຈ ຄູບາອາຈານເພິ່ນມາຊ່ອຍສ້າງຖະໜົນຫົນທາງ. ເສັດຮຽບຮ້ອຍ ເວົ້າໄປເວົ້າມາ ຮັບ ແລ້ວສົມມຸດວ່າຖ້າໄດ້ຄອບຄົວລະ 3 ລ້ານ ມັນມີ 200 ຄອບຄົວ ກໍໄດ້ເທົ່າໃດ? 600 ແມ່ນບໍ່? 600 ລ້ານ. ພະອາຈານກໍວ່າ ເອົາເບິ່ງແມ້ຊຸເຈົ້າ ໄປເຮັດສວນມັນຕົ້ນຈັກປີ ຈະໄດ້ເງິນຮອດ 200-300 ລ້ານ 500-600 ລ້ານນະ. ເຮັດວຽກຈັກປີ ໄປຈ້າງດຳນາຈັກປີ ຈະໄດ້ສ່ຳນີ້ນະ. ບາດນີ້ເຂົາຢາກຮ້າຍ ມີເຂົາຢາກຮ້າຍ ບອກວ່າສວນປາມກັບສວນກ້ວຍກັບຟາມໝູ ເຂົາສະເໜີໄປ ນາຍບ້ານຂຽນສະເໜີໄປ ຂ້າພະເຈົ້າຊື່ນີ້ ຂໍສະເໜີງົບປະມານເຮັດທາງກັບສວນກ້ວຍ ກັບຟາມໝູ ກັບສວນປາມ. ເສັດຮຽບຮ້ອຍ ສະເໜີໄປ 200 ລ້ານ ສະເໜີໄປ 200 ລ້ານກີບ. ທາງສວນກ້ວຍກໍວ່າ ຊິຊ່ອຍ, ທາງຟາມໝູກໍຊິຊ່ອຍ, ທາງສວນປາມກໍຊິຊ່ອຍ. ເສັດຮຽບຮ້ອຍ ເຈົ້າເພິ່ນກໍຍົກມືສາທຸ ຂໍໃຫ້ຊ່ອຍ. ພໍຕື່ນເຊົ້າມາເຂົາວ່າ ໂອ້ ຊິຊ່ອຍເດີ 5 ລ້ານກີບ. ເພິ່ນວ່າ ໂອ້ ບໍ່ໄດ້ແລ້ວ ບໍ່ສົມສ່ຳໜ້ອຍເນາະ. ເສດຖີສວນກ້ວຍລະບໍລິຈາກ 5 ລ້ານກີບຈັ່ງຊີ້ ບໍລິຈາກໃຫ້ຖະໜົນຫົນທາງ ມັນກໍຕ້ອງລະດັບເສດຖີສວນກ້ວຍກໍລະດັບ 30-40 ລ້ານ ຄືຈັ່ງຄືເນາະ. ຂາຍໝູຕົວໜຶ່ງກໍໄດ້ເຫຼືອແລ້ວແມ່ນບໍ່? ກໍຕ້ອງໄດ້ຊ່ວຍເຫຼືອສັງຄົມ ຊ່ວຍເຫຼືອປະເທດຊາດບ້ານເມືອງແດ່ ກໍຢ່າລວຍແຕ່ຜູ້ດຽວກໍເນາະ. ກໍເພາະວ່າມັນເປັນການຈິດອາສາຊ່ວຍເຫຼືອສັງຄົມ. ກໍເລີຍພະອາຈານກໍເລີຍ ເອົ້າ ຕົກລົງ ພະອາຈານກໍຊິໄປຊ່ອຍ ແຕ່ພະອາຈານກໍຍັງບໍ່ທັນຮູ້ວ່າຊິໄປຊ່ອຍເທົ່າໃດ ເພາະວ່າເປັນສາຍບຸນຂອງພະອາຈານເດ້ ຂອງແມ່ແມວ. ແມ່ແມວກໍມາຊ່ວຍພະອາຈານຫຼາຍອັນຫຼາຍຢ່າງ. ນີ້ແຫຼະ ເຂົາເຈົ້າບໍ່ຖິ້ມເຮົາ ເຮົາກໍບໍ່ຖິ້ມເຂົາເຈົ້າ. ມື້ນັ້ນເຂົາກໍເຮັດເຂົ້າຫຼາມມາຝາກໄດ໋ ເຮົາກໍເຮັດເຂົ້າຫຼາມມາອອກໂຮງທອກໂຮງທານ ຖວາຍປັດຈຸປັດໄຈ ກໍພໍດີລະ ໄດ້ນັ້ນໃຊ້ນີ້ ໄດ້ນີ້ໃຊ້ນັ້ນ ເຮັດໄປເຮັດມາພໍດີໃຊ້ໜີ້ເຂົາຈຸບເປະ. ກໍເລີຍວ່າຄົນເຮົານີ້ລະ ອາໄສຄ້ຳກັນ ໄມ້ຄ້ຳກ້ວຍ ກ້ວຍຄ້ຳນ້ຳ ກ້ວຍຄ້ຳໄມ້ ອາໄສເພິ່ງພາເຊິ່ງກັນແລະກັນ. ຖ້າເອົາແຕ່ຜູ້ດຽວ ເອົາແລ້ວບໍ່ເອົາອອກໄປກິນໄປທານ ຊິໂອ້ລວຍແທ້ເຮົາເນາະ. ແຕ່ເຮົາກໍຕ້ອງກິນຕ້ອງທານ ຕ້ອງແບ່ງ ຕ້ອງໃຊ້ຕ້ອງສອຍ ກໍຄືຈັ່ງຊີ້ລະ. ນີ້ກໍຊິໄດ້ຈ່າຍໂຮງຮຽນໃຫ້ໄອ້ຈົວໄອ້ເນນໄດ໋ນີ້ນະ. ດຽວໝົດເດືອນນີ້ລະ ເສັງແລ້ວກໍຊິຈ່າຍໄດ໋. ຈ່າຍເທີມຄ່າຈົວຄ່າເນນກໍແມ່ນຊິຫຼາຍລ້ານຢູ່ໄດ໋ເຮີ້ຍ. ໂອ້ ມັນກະ ເຮົາຕ້ອງສວດຄາຖາເງິນລ້ານ ພາວະນາໃສ່ກັນດີໆໄດ໋ ບໍ່ຊັ້ນໄດ້ເປັນໜີ້ເຂົາໄດ໋. ໜີ້ຄ່າໂຮງຮຽນເຂົາມາທວງແລ້ວ ແລ້ວບໍ່ໄດ້ຮຽນໜັງສື. ເຮັດຈັ່ງໃດກໍຢ່າ ເຮົາຕັ້ງຈິດຕັ້ງໃຈ. ເຫັນບໍ່ ມື້ຄືນເຮົານັ່ງສະມາທິພາວະນາ ໃຫ້ເຈົ້າກຳນາຍເວນ ໃຫ້ອອກຕົນຍາດໂຍມ ເຂົາໄດ້ຖວາຍປັດຈຸປັດໄຈ ຖວາຍເຂົ້າປາອາຫານ ເຄື່ອງຢູ່ຂອງຖື ເປັນຕົ້ນວ່າເຂົ້ານ້ຳຊຳປາ ເປັນຜ້າຜົງຜ້າແພ ສະບອກສະບູ ເຄື່ອງຢູ່ຂອງກິນນີ້ ເຂົາຖວາຍເຮົາ ເຮົາບໍ່ມີຫຍັງໃດຊິຕອບແທນເຂົາ. ຊິໄປເຮັດໄຮ່ເຮັດນາໃຫ້ເຂົາ ກໍໄປປູກມັນຕອກມັນຕົ້ນ ໄປແຈ້ງ ໄປແບກຫາມສາມລໍ້ ໄປເຮັດເປັນແມ່ຄ້າຂາຍໜ້າຮ້ານເຂົາ ເຂົາກໍບໍ່ຊື້ໃດ໋. ຊິໄປເປັນລູກເຂີຍເຂົາກໍບໍ່ເອົາ. ໄປຮອດລະນອນຢູ່ຊື່ໆຊີ້ເນາະ ເນາະ ເຂົາກໍບໍ່ເອົາແລ້ວ. ແຖມຍັງບໍ່ອາບນ້ຳຊ້ຳຊິຫົວ ລູກສາວເຂົາຍັງບໍ່ໄກ່ແຫຼະ. ເຮົາກໍມີແຕ່ໜ້າທີ່ຢ່າງດຽວແມ່ນບໍ່ຝົນ? ເຮັດຈັ່ງໃດ? ເຮັດວຽກບໍ່ແລ້ວ ມີໜ້າທີ່ຢ່າງດຽວ ນັ່ງສະມາທິພາວະນາ ສວດມົນໃຫ້ອອກຕົນຍາດໂຍມເຂົາເຈົ້າຢູ່ດີມີແຮງ ໃຫ້ເຂົາຄ້າຂາຍລ່ຳລວຍ ເຂົາມີເງິນມີທອງ ເຂົາກໍຈະມາກິນມາທານກໍ ສົມມຸດວ່າເຂົາມາກິນມາທານແລ້ວນັ່ງຢູ່ຊື່ໆ ບໍ່ເຮັດວຽກຫຍັງ ນອນຢູ່ຊື່ໆ ເພິ່ນວ່າ ໂອ້ ຂ້ານ້ອຍກໍຈຳສິນໄດ໋ອາຈານ. ຈຳສິນທ່າໃດ? ທ່ານອນ. ພໍດີແຈ້ງປັບ ແຈ້ງປັບ. ເວລາໝູ່ມາສວດມົນກໍ ໂອ້ ຄືບໍ່ຕື່ນມາ ຄືບໍ່ອອກມາສວດມົນ? ໂອ້ ມື້ຄືນນີ້ພາວະນາດຶກ. ພາວະນາທ່າໃດ? ຫຼັບ. ພໍດີລະສາມມື້ໜຶ່ງ ພໍ່ອອກແມ່ອອກບໍ່ມາໃສ່ບາດ. ນີ້ເຮົາເປັນຈົວເປັນເນນ ເປັນພະສົງອົງເນນ ເຮົາຕ້ອງສວດມົນ ຖືສິນ ປະຕິບັດທຳ ນັ່ງສະມາທິກຳມະຖານ ມັນຈຶ່ງເປັນບຸນເປັນກຸສົນໃຫ້ພໍ່ອອກແມ່ອອກໄດ້. ນີ້ຢ່າງໄອ້ຈົວ ເຫັນບໍ່ ໄອ້ຈົວປຽກນັ່ງສະມາທິມື້ຄືນນີ້ ປານວ່າໄກ່ສັບເຂົ້າ. ເຮັດແນວໃດໄກ່ສັບເຂົ້າເຮີ້ຍ? ຫົວງອກ ງອກ ງອກ ງອກຢ່າງດຽວຍັງພໍໄດ໋ ອາສົບຈະເປາະອີກ. ໂອ້ ເຫັນບໍ່ໃນຄລິບວິດີໂອນະ? ນັ່ງສະມາທິນະ ງອກແງກ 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 ມື້ແລງນີ້ນັ່ງໄມ່ໄດ້. ເຮົານັ່ງສະມາທິ ເຮົາເຮັດເຕັມທີ່ແຫຼະ. ອັນນີ້ວ່າໝູ່ພານັ່ງສະມາທິ ເອົານັ່ງສະມາທິ ໂຕວ່າເຮັດໄກ່ສັບເຂົ້າຢູ່ ງອກແງກ ງອກແງກ ງອກແງກ. ມື້ແລງນີ້ເອົາຈັກຊົ່ວໂມງ ມື້ຄືນນີ້ເອົາ 30 ນາທີ. ເຮົາເພີ່ມມື້ລະເລັກມື້ລະນ້ອຍ ຈົນໄດ້ຝຶກຈິດຝຶກໃຈເຮົາພຸ້ນແຫຼະ. ເພີ່ມມື້ລະ 10 ນາທີກໍໄດ້ເນາະ. ມື້ແລງກໍເອົາ 40 ຝຶກໄປ. ພໍລະຝຶກໄດ້ຈິດ ຝຶກຈິດຝຶກໃຈເສັດຮຽບຮ້ອຍ ໃຫ້ໝັ້ນຄົງ ມັນບໍ່ຢາກສິກພຸ້ນລະ. ບໍ່ຊັ້ນສ່ຳນີ້ມັນຍັງຢາກສິກຢູ່ໃດ໋. ແນວວ່າ ໂອ້ ມັນຍັງຢາກສິກ ໂອ້ ໄດ້ເງິນ 10 ພັນ 20 ພັນ ເກັບໄວ້ໄດ້ຮອດລ້ານ ໄປຢາກສິກ. ພໍໝົດເງິນໄປຢາກບວດ. ບວດກໍບໍ່ໃຫ້ບວດແລ້ວເນາະ ເນາະ ສາມມື້ດີ ສີ່ມື້ຢາກສິກຊີ້ເນາະ. ຄູບາເພິ່ນພານັ່ງສະມາທິໄປຢາກສິກ, ຄູບາພາສວດມົນນັ່ງສະມາທິກຳມະຖານໄປຢາກສິກ, ພໍຄູບາພາໄປກິດນິມົນໄປຢາກບວດ. ມານັ້ນເຂົາເອີ້ນວ່າຈັ່ງໃດ? ຢາກໄດ້ໂພດເນາະ ເນາະ. ມັນກໍຕ້ອງມີການນັ່ງສະມາທິສວດມົນແຜ່ເມດຕາໃຫ້ເຈົ້າພາບເຈົ້າສັດທາເຂົາເຈົ້ານີ້. ຢ່າງໄອ້ຈົວໄອ້ເນນເຮົາ ນັ່ງສະມາທິເກັ່ງໆແໝ. ຢ່າງແຕ່ລະອົງ ແຕ່ລະອົງ ຈົວປ່າ ຈົວທອງພອກທອງພັນ ຈົວໂອລົງ ຈົວໄອ້ ຈົວປຽກ ຈົວຫຼາຍໆອົງນີ້ ຖ້ານັ່ງສະມາທິເກັ່ງໆ ພາວະນາດີໆນີ້ ໂອ້ ເກີດບຸນໄດ໋ ເກີດພະລັງບຸນ ເກີດພະລັງບຸນ ເກີດພະລັງກຸສົນ. ຈິດເປັນບຸນ ຈິດເປັນກຸສົນ ໄດ້ບຸນໄດ້ກຸສົນ ອອກຕົນຍາດໂຍມເຂົາກໍມາ ຄືເຂົາມາຫາພະອາຈານນັ້ນແຫຼະເດ້. ຊຸມຂາຍທີ່ຂາຍທາງກໍຂາຍໄດ້ ກະຖືກນຶກນອງເຂົາເຈົ້າ ເຂົາກໍມາກິນມາທານ. ແຕ່ຖ້າເຂົາຂາຍທີ່ເຂົາຂາຍທາງບໍ່ໄດ້ ເຂົາກໍບໍ່ມາ ເຂົາບໍ່ມີເງິນຄ່ານ້ຳມັນລົດມາ. ບໍ່ຄືແມ່ບຸນແມ່ມີໃດ ຂາຍຂອງ ຂາຍເຂົ້າ ຂາຍອາຫົງອາຫານ ເຄື່ອງຢູ່ຂອງກິນ ກໍພໍໄດ້ຢູ່ໄດ້ກິນເນາະ. ກໍພໍໄດ້ມີນ້ຳປານະມາຖວາຍລູກພະລູກເຈົ້ານີ້ ຂະໜົມອົມ ທີ່ຖ້າຊິຊື້ອັນອື່ນກໍເງິນບໍ່ພໍ. ຊື້ຄູ່ມື້ ເຈົ້າຄິດເບິ່ງແມ. ຮັບຮອງວ່າລາວ ແມ່ບຸນນີ້ຕ້ອງແບ່ງລະ ມື້ລະແສນ ມື້ລະແສນ. ຊື້ຂະໜົມ ຊື້ນ້ຳປານະ ເຈົ້າຄິດເບິ່ງແມ. ມື້ລະແສນ 10 ມື້ກໍແສນ 10 ມື້ເທົ່າໃດ? 10 ມື້ລ້ານໜຶ່ງ. ເດືອນໜຶ່ງເທົ່າໃດ? ຮະ? ໂອ້ ເຈົ້າຂ້າມມາເດືອນ 30 ລ້ານເວີຍ. ໄປຮຽນ ປໍໃດເວີຍ? ຕົກເລກ. ໂອ້ ຕົກເລກແລ້ວ ສົມພໍນັ້ນແຫຼະ. ເທົ່າໃດ? ອົງໃດວ່າ 3 ລ້ານປາຍ? ຮະ? 4 ລ້ານ. ນະ ນະ ເອົາ ເດືອນໜຶ່ງ 3 ລ້ານນັ້ນລະ. ຄິດວ່າ 30 ມື້ນັ້ນລະ. ຢ່າໄລ່ຫຼາຍໆ ດຽວລາວເຈັບຫົວ. ເພາະສະນັ້ນແລ້ວ ອ້າຍໂຈອ້າຍນີ້ເຮົາກໍຕ້ອງຕັ້ງໃຈ. ສ່ວນໃນມື້ນີ້ແມ່ກາບເອົານ້ຳປານະມາຖວາຍພຸ້ນ ຍັງຕັ້ງຢູ່ພຸ້ນ. ດຽວສວດມົນແລ້ວຄ່ອຍສັນ, ສັນແລ້ວຄ່ອຍໄປນັ່ງສະມາທິ, ນັ່ງສະມາທິແລ້ວຄ່ອຍເຂົ້າຫ້ອງນ້ຳ. ບໍ່ຊັ້ນຊິ ໂອ້ ບໍ່ໄດ້ບຸນນຳກັນລະນີ້. ມື້ນີ້ລາວເຮັດນ້ຳຟັກທອງ ນ້ຳມະອຶມາຖວາຍ. ຍາກຢູ່ບໍ່? ດົນແລ້ວເດ້ ບໍ່ໄດ້ສັນນ້ຳຟັກທອງເລີຍເນາະ. ບໍ່ຮູ້ລົດຊາດຊິເປັນຈັ່ງໃດ ຍັງຄືເກົ່າຢູ່ບໍ່? ຍາມໜາວນີ້ແຊບຄັກແລ້ວ ຈົວວ່າ. ແຕ່ໃດກໍຢ່າໄດ໋ ຢ່າຍາດກັນໄດ໋ເຮີ້ຍ. ຄັນລາວເຮັດມາສອງກະປຸກພຸ້ນນະ ສອງຖັງ ສອງກະປຸກ ພໍຢູ່ພໍກິນຢູ່. ພໍຢູ່ພໍກິນ. ຕອນພະອາຈານມາໃໝ່ໆ ມາຢູ່ ແມ່ກາບແມ່ເພັດເຮັດມາຕະຫຼອດ ຕະຫຼອດ ມາໃຫ້ກຳລັງໃຈຕອນສ້າງວັດໃໝ່ໆ. ແຕ່ພໍສ້າງເປັນວັດເປັນວາເສັດຮຽບຮ້ອຍ ກໍຖ້າຊິມາຄູ່ມື້ຄູ່ມື້ ກໍຊິໄດ້ບວດຊີໄດ້ໜ້ອຍເນາະ ເອີຍ. ແຕ່ອັນນີ້ກໍເຮັດທຸລະກິດ ໄດ້ເຮັດວຽກເຮັດງານ. ຊ່ວງຕອນແລງມາກໍມາແວະໃຫ້ກຳລັງໃຈລູກໂຍລູກເນນ ມາຖວາຍນ້ຳປານະ. ຖວາຍນ້ຳປານະນີ້ ນຶກເຖິງນາງວິສາຂາ. ໄດ້ອ່ານຢູ່ບໍ່ ນາງວິສາຂາ? ໄດ້ຟັງຢູ່ບໍ່? ນາງວິສາຂານີ້ ໂອ້ ຕົກຕອນແລງມານີ້ ນີ້ຄືແມ່ບຸນນີ້ລະ ຖືນ້ຳປານະມາຖວາຍລູກໂຈລູກເນນ. ພໍເຫັນນາງວິສາຂາມາປຶບ ລູກໂຈລູກເນນນີ້ແລ່ນຮຸມໃສ່ໃດ. ນາງວິສາຂານະ ແລ່ນຮຸມ. ໂອ້ ນາງວິສາຂານີ້ ອຸບາສົກອຸບາສິກາຜູ້ເລີດ ທາງການໃຫ້ທານນີ້ມີຫຍັງນໍມາຖວາຍ? ບາງມື້ກໍໄດ້ປະລະມັດ ຄຳປ້ອມ, ບາງມື້ກໍໄດ້ຂັນນ້ຳໝາກໝອກໝາກໄມ້ມາຖວາຍ. ເຈົ້າຄິດເບິ່ງແມ ຂັນນ້ຳບັກຄົນອິນເດຍຂັນໜ້ອຍເນາະ. ເອົາຫຍັງຂັນ? ຄິດສາລະພາບເອົາເບິ່ງເອົາ. ຂັນປານນັ້ນກໍສັນແຊບເສີຍ. ບໍ່ຕ້ອງໄດ້ໃສ່ເກືອ. ບໍ່ຕ້ອງໄດ້ໃສ່ເກືອ. ບາງມື້ກໍເອົານ້ຳອ້ອຍມາຖວາຍ, ບາງມື້ກໍເອົານ້ຳຕານມາຖວາຍ. ແລ້ວພະ ບໍ່ແມ່ນພະນ້ອຍໆໄດ໋ ເປັນພັນໄດ໋. ມາຖວາຍແຕ່ລະມື້ບໍ່ໄດ້ຫິ້ວໄດ໋ ໃສ່ລົດ ລົດເຂັນ ແຕ່ກ່ອນເປັນລົດມ້າເດ້ເນາະ ລົດກຽນຫັ້ນນະ. ໄດ້ໃສ່ລົດມາຕ້ອງແລງຕ້ອງແລງ. ບາງມື້ກະເອົາເນີຍ ເອົານັ້ນລະມາຖວາຍ. ໂອ້ ປ່ຽນ ນາງວິສາຂາ ຜູ້ເລີດໃນການໃຫ້ທານ ນີ້ແຫຼະ. ອັນນີ້ກະລູກຫຼານຂອງນາງວິສາຂານັ້ນລະ. ເພາະສະນັ້ນ ໄອ້ໂຈໄອ້ເນນກິນເຂົ້າເຈົ້າກະນັ່ງສະມາທິພາວະນາ. ຮູ້ວ່ານາງວິສາຂາອາຍຸເທົ່າໃດ? ນາງວິສາຂານີ້ອາຍຸ 120 ປີໄດ໋. ມີລູກ 120 ມີຫຼານ 1020 ມີເຫຼນອີກ 12000 ຄິດເບິ່ງດູ. ມີລູກນີ້ນະ ສະເພາະລູກນີ້ນະ 120 ຄົນ. ເອີຍ ແມ່ນຢູ່ບໍ່ເຮີ້ຍ? ລູກນະ 20 ລູກນີ້ 20 ບໍ່ນີ້ລະ ເພາະວ່າລາວອາຍຸ 120. ອັນນີ້ກໍເວົ້າຕາມເຂົາເວົ້າຊື່ໄດ໋ນະ ແຕ່ກໍຈະບໍ່ວ່າຕິ ກໍໂພດໂພປານນັ້ນເລີຍ. ລູກ 20 ຫຼານ 120 ເຫຼນ 1020 ໂຫຼນອີກ 12000 ໂອ້ ຕາຍ. ອັນນັ້ນບຸນລາວໃດ໋ ບຸນບາລະມີຂອງລາວ. ລູກກໍບອກງ່າຍ ຫຼານກໍບອກງ່າຍ ເພາະວ່າມີສິນມີທຳ. ເອົາງ່າຍໆ ສິນຫ້ານີ້ແຫຼະ. ມີຢູ່ບໍ່ນໍ ຜູ້ໃດຢາກເປັນນາງວິສາຂາ? ແມ່ບຸນບໍ? ໂອ້ ເປັນລູກເປັນຫຼານຊະເພິ່ນຊະເນາະ. ເປັນລູກເປັນຫຼານນາງວິສາຂາ ໄດ້ຖວາຍນ້ຳປານະທຸກມື້ທຸກມື້. ມື້ໃດບໍ່ມາກໍແມ່ນຄິດຮອດໃດ໋. ບໍ່ໄດ້ຍິນຕິ? ໂອ້ ບໍ່ໄດ້ຍິນເສີຍພຸ້ນວ່າ. ຮະ? ບໍ່ໄດ້ຍິນເສີຍວ່າ. ໂອ້ ເຂົາເຈົ້າກຳລັງເລົ່າເລື່ອງນາງວິສາຂາ. ນາງວິສາຂານີ້ຜູ້ເລີດໃນການໃຫ້ທານ ຖວາຍນ້ຳປານະ ນັ້ນແຫຼະ ຈົດສອງໂຕສາມໂຕຢູ່ນະ. ມັນຈະບໍ່ໄດ້ຍິນ ເວົ້າຫູຊ້າຍທະລຸຫູຂວາ. ນາງວິສາຂານີ້ອາຍຸຍືນ. ໂອ້ ບອກອາຍຸແລ້ວ ອາຍຸນາງວິສາຂານີ້ 120 ປີ. ອາຍຸຂອງນາງວິສາຂາ ນາງວິສາຂາ ມີລູກມີຫຼານອີກຍາວເດ້. ເບິ່ງກ່ອນເດີ ພະອາຈານຊິເຊັກເບິ່ງກ່ອນ ນາງວິສາຂານີ້ອາຍຸເພິ່ນເທົ່າໃດ? ເບິ່ງກ່ອນ ຊິໄດ້ເບິ່ງປະຫວັດ. ນາງວິສາຂາອາຍຸເທົ່າໃດ? ນີ້ ນາງວິສາຂາ ເບິ່ງກ່ອນເດີ ເພື່ອຄວາມແມ່ນຍຳໃດ໋. ນາງວິສາຂາ ຕາມຄຳພີຝ່າຍເຖລະວາດລະບຸວ່າ ມີອາຍຸເຖິງ 120 ປີ. ນີ້ ນາງວິສາຂາບັນລຸໂສດາບັນຕັ້ງແຕ່ອາຍຸ 7 ຂວບ ຫຼື 7 ປີ, ຟັງທຳຈາກພະພຸດທະເຈົ້າ, ເປັນອຸບາສິກາຜູ້ສັດທາແຮງກ້າ ແລະ ເປັນພຸດທະອຸປະຖາກຝ່າຍຍິງທີ່ສຳຄັນທີ່ສຸດ, ເປັນຜູ້ສ້າງວັດບຸບພາລາມ ນີ້ ຖວາຍແດ່ພະພຸດທະເຈົ້າ. ໂອ້ ມີລູກ 10 ຄົນ. ໂອ້ຍ ຍັງເປັນເວົ້າເກີນແມ່. ມີລູກ 10 ຄົນ, ຫຼານຈຳນວນມາກ ແລະ ຍັງຄົງທຳບຸນອຸປະຖຳພະສາສະໜາຕະຫຼອດຊີວິດ. ນາງວິສາຂາຈຶ່ງເປັນແບບຢ່າງຂອງຄະລືຫັດ ຜູ້ພ້ອມດ້ວຍສັດທາ, ປັນຍາ ແລະ ການໃຫ້ທານຢ່າງຍິ່ງໃນພະພຸດທະສາສະໜາ. 10 ຄົນເດີ ບໍ່ແມ່ນ 20 ເດ້ເຮີ້ຍ. ມັນ 20 ຊິບໍ່ໄຫວເດ້ເນາະ. ມັນປີໜຶ່ງສອງຄົນຊິວ່າ. ເອົາ ສວດມົນເນາະແມ່ເນາະ. ສາທຸ. ຊ່ວງນີ້ອາກາດໜາວ ເຮົາກໍຊິບໍ່ໄດ້ສວດຫຼາຍປານໃດ ສວດທຳມະດາ ທຳມະດາ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະ ສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ບຸດ Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Bāhuṃ sahassamabhinimmitasāvudhantaṃ girimekhalaṃ uditaghorasasenamāraṃ dānādidhammavidhinā jitavā munindo tantejasā bhavatu te jayamaṅgalāni. Mārātirekamabhiyujjhitasabbarattiṃ ghorampanāḷavakamakkhamathaddhayakkhaṃ khantīsudantavidhinā jitavā munindo tantejasā bhavatu te jayamaṅgalāni. Ukkhittakhaggamatihatthasudāruṇantaṃ dhāvantiyojanapathaṅgulimālavantaṃ iddhībhisaṅkhatamano jitavā munindo tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā ciñcāya duṭṭhavacanaṃ janakāyamajjhe santena somavidhinā jitavā munindo tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tantejasā bhavatu te jayamaṅgalāni. Nandopanandabhujagaṃ ງ ວິພຸລັງ ມະຫິນທິງ ພຸດເທນະ ເຖລະປຸດສະເກນະ ທຳມາ ພະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂນ ຕັນເຕຊະສາ ພະວະຕຸ ເຕ ຊະຍະມັງຄະລານິ ເອຕາປິ ພຸດທັສສະ ຊະຍະມັງຄະລະອັດຖະກະຖາ ໂຍ ວາຈະໂນ ດິນະດິເນ ສະລະຕິ ມະທັນທີ ຫິຕະວານະເນກະວິວິທານິ ຈຸປັດຕະວານິ ໂມກຂັງ ສຸຂັງ ອະທິກະໄມຍະ ນະໂຣ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕະວາ ປາລະມີ ສັມບາ ພັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຈະໂຍ ໂຫຫິ ຊະຍາສສຸ ຊະຍະມັງຄະເລ ອະປະລາຊິຕະພັນລັງເກ ສີເສ ປະຖະວິໂປກຂະເລ ອະພິເສເກ ສັບພະພຸດທານັງ ອັງຄັງ ພັນໂຕ ປະໂມທະຕິ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິນທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທັນຕິ ປະທັກຂິເນ ກະລະນີຍະມັດຖະກຸສະເລນະ ຍັນຕັງ ສັນຕັງ ປະທັງ ອະພິສະເມຈະ ສັກໂກ ອຸຊຸຈະໂສ ອຸຊຸຈະໂສ ວະໂຈຈະສະມຸດໂທ ອະນາຕິສັນນິສັນຕຸ ສັດຖຸປະໂຣຈະ ອະປະກິດໂຈຈະ ສັນລະຫຸກະວຸດຕິສັນຕິນທະຣິໂຍຈະ ນິປະໂກຈະ ອະປະກັບໂພ ກຸເຣສຸ ອະນະນຸກິດໂຕ ນະຈະກຸທັງ ສະມາຈະເລ ກິນຈິເຍນະ ວິນໂຍ ປະລິວະອຸປະວັດຖະຍຸງ ສຸຂີໂນ ວາ ເຂມິໂນ ໂຫນຕຸ ສັບເພ ສັດຕາ ພະວັນຕຸ ສຸຂິຕັດຕາ ເຍ ກິນຈິ ປະນາ ພູຕະຕິສະສາ ວະ ທາວະນາ ວະ ອະເສສະ ສາທິກາ ວະ ເຍ ມະຫັນຕະວາ ມັດຊິມາ ຣາຊະ ອະນຸກະລຸດຫາ ທິດຖະວາ ເຍຈະ ອະທິດຖາ ເຍຈະ ດູເລ ວະສັນຕິ ອະວິທຸເລ ພູຕາ ວາ ສຳພະເວສີ ວາ ສັບເພ ສັດຕາ ພະວັນຕຸ ສຸຂິຕັດຕາ ນະປະໂຣປະລັງ ນິກຸເພທະນາຕິມັນເຍ ກັດຖະຈິນັງ ກິນຈິ ພະຍາໂຣສະນາ ປະຕິກະສັນຍາ ນານຍະມັນຍະສະນຸຄາສີຍະ ມະຕາລິຍາ ພຸດທາຍຸຕັງ ອາຍຸສະ ເອກະຕະມະນຸຣາເຂ ເອວັມປິ ສຳພະພຸດເຕສຸ ມະນະສຳພະວະເຍ ອະປະລິມານັງ ເມດຕັນຈະ ສັບພະໂລກັສມິງ ມານະສຳພະວະເຍ ອະປະລິມານັງ ໂອທັງ ອະໂທຈະ ຕິລິນັນຈະ ອະສຳບາທັງ ອະເວລັງ ອະສຳປັດຕັງ ທິດທັນຈະລັງ ນິສີໂນ ວາ ຊະຍາໂນ ວາ ຍາວະຕັດສະມິກະຕາມິໂຕ ເອຕັງ ສະຕິງ ອະທິຕາຍະ ບຣຳມະເມດຕັງ ວິຫາລັງ ອິທະມະຫຸດທິນຈະ ອະນຸປະຄຳມະສີມາຣະ ໂນ ກາເມສຸ ວິໄນນະ ເຂທັງ ນະເລສະຕຸ ກັບປະໄສຍະ ນະພູລະນີຕິຕິ ສຳປະຈິດຈະມິນາສັງສີໂມ ພົມມາຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ອະຕິພຸດທະມະຫາໂອ ນະໂມພຸດທາຍະ ວິລາທະໂຍ ວິລະໂກນາຍັງ ວິລາຫິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທັສສະ ມານີ ມະມະ ພຸດທັສສະ ສະວະໂຫມ ສຳປະຈິດສາມິ ເພັງເພັງ ບາບາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາ Sabbe bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo purassamanimama buddhassa sohaṃ sampaṭicchāmi ເພັງເພັງ ພາພາ ເລີເລີ sampaṭicchāmi nāsassimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mittabhahoti buddhamā u namo buddhāya viradayo Viratthonayaṃ virahiṃsā viradāsī viradāsā viraitthiyo buddhassapaṭimappabudhassa sampaṭicchāmi เพ็ง เพ็ง พา พา หา หา ฤๅ ฤๅ sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mitebha ati buddha maha uttamo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassapaṭimappabuddhassa svāhom sampaṭicchāmi เพ็ง เพ็ง พา พา หา ฤๅ ฤๅ Itipi so visese i isese buddhanāme i imenā buddhadaso i iso taṃ buddhamiti i itipi so visese i isese buddhanāme i imenā buddhadaso i iso taṃ buddhamiti i itipi so visese i isese buddhanāme i imenā buddhadaso i iso taṃ buddhamiti i itipi so visese i isese buddhanāme i imenā buddhadaso i iso taṃ buddhamiti i. Sabbe sattā sadā hontu averā sukhajīvino. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. Kataṃ puññaphalaṃ mayhaṃ sabbe bhāgī bhavantu te. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. ສາທຸ ອ້າວ ຂໍໃຫ້ເປັນບຸນເປັນກຸສົນ ບຸນນຳຄ້ຳຊູ ມີໂຊກມີລາບ ສຸຂະພາບແຂງແຮງ ໂຊກດີ ໂຊກດີ ລ່ຳລວຍ ລ່ຳລວຍ ໝົດທຸກໝົດໂສກເດີ. ອ້າວ ຈົວ ຕຽມ ຈົວເນດເຮົາ ໜຶ່ງ ສອງ ສາມ. ພໍ່ອອກແມ່ອອກຕຽມ ໜຶ່ງ ສອງ ສາມ. ຮັບພອນ ສຸຂີ ທີຄາຍຸໂກ භະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ ຈະ ອັມເຫຫິ ສັພພະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສາທຸ. ເຮັງໆ ລວຍໆ ປັງໆ ເດີ. ໂອ້ ປາຕິຫານມີຈິງ ພໍ່ປູ່ແມ່ຍ່າຊ່ວຍລັດຄິວອີ່ຫຼີ ສາທຸ. ເອົາ ໃຫ້ເຮັງ ໃຫ້ລວຍ ໃຫ້ປັງ. ຂໍອະນຸຍາດປິດໄລຟ໌ດຽວນີ້ເດີ.